ກາບສະບາຍດີທຸກໆທ່ານເນາະ ທີ່ເຂົ້າມາຮັບຊົມ. ອັນນີ້ເຮົາກໍເລີ່ມເປີດຄລິບມາໃກ້ໆນີ້ ທາງນີ້ຖະໜົນລ້ານຊ້າງເນາະ ໃກ້ໆປະຕູໄຊ. ອີກສອງສາມມື້ພີ່ນ້ອງ ອີກສອງສາມມື້ກໍແມ່ນປີໃໝ່ລາວ ສົງການປີໃໝ່ລາວແລ້ວເນາະ. ມື້ນີ້ກໍວັນສຸກ ວັນທີ 11 ເດືອນເມສາ 2568 ເນາະ ຫຼືວ່າ ຄ.ສ. 2025. ກ້ອຍປາພາເລາະ ມື້ນີ້ຊິພາໄປເລາະໃນເຂດຕົວເມືອງ ວ່າມີຫຍັງແດ່ເນາະ ໃນເຂດຕົວເມືອງນີ້ ໃກ້ຊິຮອດສົງການແລ້ວ ມີຈຸດໃດທີ່ວ່າເພິ່ນຕົກແຕ່ງບໍ່ ກະກຽມທີ່ຈະຈັດງານບຸນປີໃໝ່ລາວ ສົງການປີໃໝ່ລາວ. ເປົ້າໝາຍຫຼັກໆກໍຄືຈະຕົງໄປພຸ້ນແຫຼະພີ່ນ້ອງ ເຂດສີຫອມເຊັນເຕີພອຍ. ເຮົາຈະໄປເບິ່ງຢູ່ເຂດນັ້ນນຳກັນເນາະ ເພາະວ່າຄືວ່າດັ່ງທີ່ທຸກຄົນເຫັນຫັ້ນແຫຼະ ເຂດສີຫອມຄືວ່າມີການປັບປຸງແກ້ໄຂກໍ່ສ້າງຖະໜົນຫົນທາງຄັ້ງໃຫຍ່ເລີຍເນາະ. ເຮົາຈະໄປຕິດຕາມເບິ່ງນຳກັນ. ຕອນນີ້ມາຮອດຕໍ່ໜ້າຕະຫຼາດເຊົ້າເດີພີ່ນ້ອງ ແລ້ວກໍຈະຕົງໄປລ້ຽວເຂົ້າສູ່ຖະໜົນສາມແສນໄທ ຂຶ້ນໄປສີຫອມພຸ້ນລະ. ດຽວກໍໄປເຈີກັນຢູ່ຈຸດນັ້ນເລີຍເນາະພີ່ນ້ອງ ໄປເບິ່ງການກໍ່ສ້າງຢູ່ເຂດນັ້ນນະ ວ່າແລ້ວຈັກເປີເຊັນແລ້ວ. ຄືບາງຄົນກໍວ່າເພິ່ນຈະເຮັດໃຫ້ແລ້ວກ່ອນປີໃໝ່ລາວ ກ່ອນມື້ສົງການ. ສົງການປີນີ້ກໍຖືກຢູ່ວັນທີ 14 15 16 ເມສາເນາະພີ່ນ້ອງ. ເອົາລະ ໄປພົບກັນຢູ່ພຸ້ນເລີຍເນາະ. ຕອນນີ້ກໍມາຮອດແລ້ວເດີພີ່ນ້ອງ ມາຮອດຈຸດເຂດສີຫອມເຊັນເຕີພອຍ ແລນມາກໃຈກາງວຽງຈັນເນາະ ໃຈກາງນະຄອນຫຼວງວຽງຈັນ. ເຮົາຈະເລີ່ມຖ່າຍຈາກຈຸດນີ້ເລີຍເນາະ ມິນິບິກຊີ ບ່ອນນີ້ມິນິບິກຊີ ກໍຈະລ້ຽວຊ້າຍລົງໄປນີ້ ບ່ອນຈຸດທີ່ວ່າເພິ່ນມີການກໍ່ສ້າງຢູ່ຈຸດນີ້ ບໍ່ຮູ້ວ່າຊິເຂົ້າໄປໄດ້ບໍ່ນີ້ ແຕ່ຕາມເບິ່ງຄືຊິເຂົ້າໄປໄດ້ຢູ່ເນາະ ອັນນີ້ຂີ່ລົດເຂົ້າໄປ ເພາະວ່າເຮົາມາຕອນເຊົ້ານີ້ ມັນເພື່ອວ່າໃຫ້ສະດວກສະບາຍໃນການເລາະເບິ່ງເນາະ. ອັນນີ້ມັນເປັນຕະຫຼາດກາງຄືນ ເປັນຈຸດທີ່ວ່ານັກທ່ອງທ່ຽວລາວໄທ ພາຍໃນປະເທດ ຕ່າງປະເທດ ເປັນຈຸດໃຈກາງທີ່ເຂົາເຈົ້າມາທ່ຽວມາເລາະ ໂດຍສະເພາະແມ່ນເທດສະການປີໃໝ່ລາວ ສົງການປີໃໝ່ລາວນີ້ກໍແຮ່ງ ຈຸດນີ້ແຮ່ງສຳຄັນເນາະ. ແຕ່ວ່າຄັນການກໍ່ສ້າງຍັງບໍ່ທັນແລ້ວ ກະອາດຈະມີອຸປະສັກຢູ່ໜ້ອຍໜຶ່ງເນາະ. ເອົາ ຕອນນີ້ເຮົາຊິລ້ຽວລົດເຂົ້າໄປນີ້ເລີຍລະ ໄປເບິ່ງນຳກັນວ່າເພິ່ນກໍ່ສ້າງແລ້ວປະມານຈັກເປີເຊັນ. ເຂດສີຫອມເຊັນເຕີພອຍ ເຂົ້າມາກໍຍັງມີ ນີ້ ມີສິ່ງກີດຂວາງ. ໂອ້ ເພິ່ນເຮັດແລ້ວຖືວ່າໄວສົມຄວນເນາະພີ່ນ້ອງເນາະ. ນີ້ເປັນ ຮື້ອອກເລີຍ ເອົາ ບໍ່ດຽວກັນເດີເນາະ ອາດຈະເຂົ້າໄປໄດ້ບໍ່? ຖືວ່າເພິ່ນໄດ້ຮື້ທາງໂຕເກົ່າຫັ້ນອອກເນາະ ນີ້ຕາມທີ່ເຫັນນຳກັນ ແລ້ວກະປູເປັນຄອນກຣີດເສີມເຫຼັກ. ໂອ້ ໜາອີ່ຫຼີເດ້ພີ່ນ້ອງ ປູຂຶ້ນໜາອີ່ຫຼີເດ້ ບໍ່ແມ່ນ 50 ເຊັນພຸ້ນບໍ່? ແລ້ວກໍເສີມເຫຼັກໃຫຍ່ແບບແຂງແຮງເນາະ ແລ້ວກໍມີຫ້ອງນ້ຳເດ້ພີ່ນ້ອງ ເພິ່ນເຮັດເປັນຫ້ອງນ້ຳທາງນີ້ ກໍຊິແມ່ນແລ້ວໄປແລ້ວຈັກເປີເຊັນ ພີ່ນ້ອງປະເມີນຕາມເບິ່ງນຳກັນເນາະ. ອັນນີ້ກໍບໍ່ຊ່າງຊິວ່າ ໃຫ້ພາບວິດີໂອມັນລາຍງານເອງເນາະ ບົ່ງບອກເອງຊັ້ນຊະ 70 ເປີເຊັນບໍ ຫຼືວ່າ 60 ເປີເຊັນເນາະ. ເດ້ ເບື້ອງນີ້ກໍຍັງເປັນໂກນເປັນວາງໄວ້ຢູ່ເນາະ ເພິ່ນຈະວາງທໍ່ ແລ້ວກໍມີຫ້ອງນ້ຳ. ຈຸດນີ້ ທາງເສັ້ນນີ້ນີ້ ເຮັດແລ້ວນີ້ ມັນຈະແບບຍົກລະດັບໂຕເມືອງຂຶ້ນແບບງາມ ງາມເລີຍແຫຼະພີ່ນ້ອງ. ເພິ່ນເຮັດເປັນຄອນກຣີດ ແມ່ນຫຍັງ ເບຕົງເສີມເຫຼັກ ເສີມເຫຼັກ ຫຼືວ່າຈັ່ງໃດ ກໍບໍ່ຊ່າງວ່າເນາະ. ຄອນກຣີດເສີມເຫຼັກ ໜາອີ່ຫຼີເນາະ. ໂອ້ ຮັບປະກັນເປັນຫຼາຍຮ້ອຍປີເລີຍແຫຼະພີ່ນ້ອງນີ້ ເສັ້ນນີ້ທາງເຮັດແລ້ວນີ້. ມາຮອດຈຸດສີ່ແຍກນີ້ເນາະ ສີ່ແຍກເຊັນເຕີພອຍ ອຽງໆເບິ່ງເບື້ອງນັ້ນ. ໂອ້ ເຮັດໄປໄດ້ຫຼາຍເຕີບແລ້ວເນາະ ຖືວ່າໄວສົມຄວນຢູ່. ດຽວຈະຄ່ອຍເລາະໆໆໄປເລື້ອຍໆ ພີ່ນ້ອງ. ດຽວອວຍເບິ່ງເບື້ອງນີ້ເດີ ສີ່ແຍກເນາະ ຕົງໄປເບື້ອງນີ້ກໍຈະອອກໄປວັດອິນແປງນີ້ນະ ຮ່ອມລ້ຽວຂວາອອກໄປວັດອິນແປງ ກໍຍັງປະມານສ່ຳນີ້ເນາະ. ມີລົດຈົກ ລົດດຸດ ທີ່ວ່າເພິ່ນກະກຽມທີ່ຈະເຮັດວຽກຕໍ່. ອັນນີ້ແມ່ນເຂດສີຫອມເຊັນເຕີພອຍເດີພີ່ນ້ອງ. ດຽວຖອຍກັບໜ້ອຍໜຶ່ງ. ເຮົາຈະພາທຸກຄົນຂີ່ເລາະເຂົ້າໄປເນາະ ໃຫ້ເຫັນເບິ່ງນຳກັນຈຸດທີ່ວ່າເພິ່ນກຳລັງກໍ່ສ້າງສຳເລັດໄປຈັກເປີເຊັນແລ້ວ. ໂອ້ ງາມຫຼາຍ ຖ້າເຮັດແລ້ວນີ້ແມ່ນງາມຫຼາຍ ເປັນທາງທີ່ວ່າໃຊ້ໄດ້ຫຼາຍຮ້ອຍປີເລີຍແຫຼະພີ່ນ້ອງ. ເຂດສີຫອມເຊັນເຕີພອຍ. ນີ້ເບື້ອງຂວານີ້ກໍແມ່ນມີສັງກະສີອ້ອມໄວ້ ນີ້ກໍຈຸດນີ້ແຫຼະແມ່ນເປັນຈຸດຕະຫຼາດ ຕະຫຼາດກາງຄືນ ໄນມາເກັດນະພີ່ນ້ອງ ຕະຫຼາດກາງຄືນ. ບໍ່ແນ່ໃຈວ່າຕອນແລງເພິ່ນຍັງເປີດຄ້າຂາຍຢູ່ປົກກະຕິບໍ່ເນາະ ເພາະວ່າທາງຍັງບໍ່ທັນແລ້ວ. ອັນນີ້ເຮົາມາຕອນເຊົ້າກໍບັນຍາກາດກໍຈະເປັນປະມານນີ້ ເພິ່ນຈະປິດໄວ້ຢູ່. ເພິ່ນເຮັດຮ່ອງສອງຂ້າງທາງ ກໍ່ບລັອກຂຶ້ນມາ ເປັນຮ່ອງລະບາຍນ້ຳເນາະ ແລ້ວກະກາຍຮ່ອງໄປ ແລ້ວກະມັນຈະເປັນຟຸດບາດນະ ມັນຈະເຮັດເປັນຟຸດບາດ. ຖືວ່າກວ້າງຢູ່ເດ້ພີ່ນ້ອງ ກວ້າງ. ນີ້ແຫຼະການກໍ່ສ້າງຄັ້ງໃຫຍ່ ປັບປຸງ ກໍ່ສ້າງ ພັດທະນາ ແລະ ຖືວ່າມີການພັດທະນາເນາະ ເຂດໃຈກາງນະຄອນຫຼວງວຽງຈັນ. ອັນນີ້ບ່ອນຈຸດທາງໂຄ້ງເພິ່ນຈະເຮັດເປັນແຍກໄວ້ແບບນີ້ເນາະ. ເລາະໄປຕື່ມອີກໜ້ອຍໜຶ່ງພີ່ນ້ອງ. ນີ້ແຫຼະ ຕົງໄປຊື່ໆກໍແມ່ນພຸ້ນພີ່ນ້ອງ ຫໍວັດທະນະທຳເດີ ອັນນັ້ນ ຫຼັງຄາຂຽວໆ ຫໍວັດທະນະທຳແຫ່ງຊາດ. ຖືວ່າມີການກໍ່ສ້າງຄັ້ງໃຫຍ່ເນາະພີ່ນ້ອງເນາະ. ເຄື່ອງມືອຸປະກອນກໍ່ສ້າງຍັງເຕັມຢູ່ນີ້ເລີຍ. ເລາະໄປຕື່ມອີກຊິໄດ້ບໍ່ນີ້? ຄ່ອຍໆຕູດໄປເນາະ. ເຮົາກໍຂັບລົດນ້ອຍເດ້ເຂົ້າມາ ຂັບລົດນ້ອຍເຂົ້າມາ ເຂົ້າມາເລາະເບິ່ງ. ເອົາ ຖອຍກັບດີກວ່າເນາະພີ່ນ້ອງເນາະ. ດຽວໄປເບິ່ງທາງຖະໜົນຂຸນບູລົມ ທາງໜ້າວັດອົງຕື້ ວັດອິນແປງມີໄຊ ຈະເປັນແນວໃດ. ດຽວເຮົາກັບໄປເບິ່ງທາງນັ້ນກ່ອນ. ຕອນນີ້ເຮົາຍັງຢູ່ເຂດເຊັນເຕີພອຍສີຫອມພີ່ນ້ອງ. ຕະຫຼາດກາງຄືນ ໄນມາເກັດ ເພາະວ່າເຮົາຈະກັບອອກໄປທາງຖະໜົນຂຸນບູລົມບໍ ທີ່ວ່າຢູ່ຕໍ່ໜ້າວັດອົງຕື້ ມີໄຊ ອິນແປງ ອັນນັ້ນກໍມີການກໍ່ສ້າງຄືກັນເນາະ. ແລ້ວກໍບາງຈຸດທີ່ວ່າແຍກອອກໄປທາງແຄມຂອງກໍກຳລັງກໍ່ສ້າງຢູ່. ໄປ ເຮົາໄປເບິ່ງຈຸດນັ້ນນຳກັນ. ເອົາ ເຮົາມາຮອດຈຸດນີ້ແຫຼະ ຈຸດໄຟແດງນີ້ແຫຼະ ຕໍ່ໜ້າວັດອິນແປງ. ພີ່ນ້ອງ ເຮົາຈະລ້ຽວຊ້າຍລົງໄປນີ້ ຖະໜົນຂຸນບູລົມນີ້ນະ ລົງໄປເບິ່ງກະມີການກໍ່ສ້າງຄືກັນເນາະ. ນີ້ ກຳລັງກໍ່ສ້າງເລີຍ. ອັນນີ້ກະເທຄອນກຣີດເສີມເຫຼັກຄືກັນເນາະ ໜາສ່ຳໆກັນກັບເຂດທີ່ວ່າເຮົາໄປເບິ່ງນຳກັນນີ້. ກຳລັງເຮັດ ກຳລັງກໍ່ສ້າງເລີຍ. ອີກ 3 ມື້ກໍຮອດປີໃໝ່ລາວ ສົງການປີໃໝ່ລາວ. ບໍ່ທັນດອກເນາະ ເວລາມັນມາຈໍ້ໆປານນີ້ແຫຼະ. ເພິ່ນກໍຂຸ້ນຂ້ຽວເດ້ ຂຸ້ນຂ້ຽວກໍ່ສ້າງ. ອັນນີ້ແມ່ນໜ້າວັດອິນແປງເດີພີ່ນ້ອງ. ແລ້ວກໍລົງໄປວັດອົງຕື້ ວັດມີໄຊເນາະ. ເຂດນີ້ ຖະໜົນເສັ້ນນີ້ແມ່ນເພິ່ນກຳລັງກໍ່ສ້າງ. ໂອ້ ເປັນຄອນກຣີດຢ່າງໜາເລີຍແຫຼະພີ່ນ້ອງ ໜາອີ່ຫຼີ. ນີ້ວັດອົງຕື້ ໜ້າວັດອົງຕື້. ເພິ່ນຈະເຮັດຟາກເບື້ອງນັ້ນກ່ອນເນາະ ຈົ່ງທາງເບື້ອງນີ້ໄວ້ໃຫ້ຄົນທ່ຽວ. ຄືເຮົາມາບາງມື້ເພິ່ນກໍປິດນະ ປິດ ເພາະວ່າມີລົດໂມ່ລົດປູນເຂົ້າມາເທ. ໂອ້ ເພິ່ນເສີມເຫຼັກໃຫຍ່ອີ່ຫຼີເນາະ ເບິ່ງຄວາມໜາຄວາມທົນ ຄືວ່າແຫຼະ ໃຊ້ໄດ້ຫຼາຍຮ້ອຍປີເລີຍນະ. ນີ້ເພິ່ນສ້າງມາຮອດຈຸດນີ້ເນາະ ຮອດຈຸດຫຍັງເກາະ ທ້າຍກຳແພງວັດອົງຕື້ ແລ້ວກໍສຸດຢູ່ນີ້ ແລ້ວກໍມີທະນາຄານພັດທະນາລາວ. ຈຸດນີ້ຕໍ່ລົງມາກໍແມ່ນວັດມີໄຊ ຕໍ່ໜ້າວັດມີໄຊອັນນີ້. ຕົງລົງໄປຮອດ ຄືວ່າໃກ້ໆຈຸດຫໍຄຳກໍມີການກໍ່ສ້າງຄືກັນເດ້ພີ່ນ້ອງ. ດຽວເຮົາໄປເບິ່ງນຳກັນເນາະ. ກາຍນ້ຳພຸລົງມາໜ້ອຍໜຶ່ງແລ້ວພີ່ນ້ອງ ມາຮອດຕໍ່ໜ້ານະຄອນບານ ກໍມີການແກ້ໄຂສ້ອມແປງຢູ່ໜ້ອຍໜຶ່ງເນາະ. ຟາກເບື້ອງນັ້ນ ເພິ່ນຂູດທາງອອກ ແລ້ວກໍອາດຈະຂະຫຍາຍທາງອອກໄປໜ້ອຍໜຶ່ງ ແລ້ວມີການສ້ອມແປງ ຖືວ່າຂະຫຍາຍທາງເນາະ ຕໍ່ໜ້າກະຊວງຖະແຫຼງຂ່າວ ແລະ ວັດທະນະທຳ ຖືວ່າຂະຫຍາຍອອກໄປຫຼາຍເຕີບ. ຕົງໄປກະຈຸດໄຟແດງຫໍຄຳ. ເອົາ ສຳລັບຄລິບນີ້ກໍຊິພໍສ່ຳນີ້ກ່ອນເນາະພີ່ນ້ອງເນາະ, ພົບກັນໃໝ່ໃນຄລິບຕໍ່ໄປເນາະ. ອັນນີ້ກໍເລາະກວດກາສຳຫຼວດເບິ່ງໃນນະຄອນຫຼວງວຽງຈັນ ເພິ່ນມີການກໍ່ສ້າງປັບປຸງແກ້ໄຂ ແບບເຮັດໃຫ້ບ້ານເມືອງຈົບງາມຂຶ້ນຕື່ມ, ກ້າວເຂົ້າສູ່ຄວາມສີວິໄລ. ຂອບໃຈທຸກໆທ່ານທີ່ເຂົ້າມາຮັບຊົມເນາະ. ແລ້ວພົບກັນໃໝ່ ບາຍບາຍ.